ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຊິພາພີ່ນ້ອງເນາະ ອອກໄປຊອກຢູ່ຫາກິນປົກກະຕິເນາະພີ່ນ້ອງ. ມື້ນີ້ກໍຄືເຮົາຊິໄປຕາມລ່າຫາດອກໄມ້ປ່າກັນເນາະພີ່ນ້ອງ. ໂອ້ໂຫ ມີແມງອັນຍິບຍັບຍິບຍັບຢູ່ປ່ານີ້ຫຼາຍໆ ພີ່ນ້ອງ. ກໍຄືເຮົາມານີ້ກະຄ່ອນຂ້າງຈະສວຍໜ້ອຍໜຶ່ງແລ້ວແຫຼະພີ່ນ້ອງ ເພາະວ່າກະມື້ນີ້ກະມີວຽກແດ່ ແລ້ວກະຍ່າງມາເນາະ ມັນກະໄກແດ່ຫັ້ນນະພີ່ນ້ອງ. ດຽວຊິພາພີ່ນ້ອງເນາະ ໄປເລາະຕາມພູຕາມຫ້ວຍ ຕາມຫ້ວຍໜອງຄອງບຶງຕາມປ່ານີ້ແຫຼະ ເລາະເບິ່ງເນາະ ແນວຢູ່ແນວກິນຕາມທຳມະຊາດເນາະພີ່ນ້ອງ. ກະບໍ່ຮູ້ວ່າຊິໄດ້ບໍ່ໄດ້ ເພາະວ່າຍາມນີ້ກະຄືນຸ່ນວ່າຫັ້ນແຫຼະ ເຫັນດອກໄມ້ປ່າເນາະ ບານບັກຫຼາຍໆ ຢູ່ອັນກາງປ່າຫັ້ນນະພີ່ນ້ອງ. ດຽວຊິເປັນແນວໃດເນາະ ນຸ່ນກະຊິພາພີ່ນ້ອງເດີນທາງກັນເລີຍເນາະພີ່ນ້ອງ. ດຽວນີ້ກໍຄືເຮົາຢືນແຖວນີ້ ເອີ ແມງອັນນີ້ຫຼາຍໆ ເພາະວ່າຈຸດນີ້ກໍຈະເປັນປ່າເລິກເນາະ ເຂົາເຈົ້າລ້ຽງງົວລ້ຽງຄວາຍ ແລ້ວປ່ອຍຕາມປ່າ ມັນກໍມີແມງໄມ້ຫຼາຍເນາະ. ໄປ ໂອ້ໂຫ ທຳມະຊາດແບບຂຽວງາມ ເຖິງວ່າແດດຈະຮ້ອນຢູ່ເນາະ ແຕ່ວ່າກະທຳມະຊາດກໍຖືວ່າໂອເຄເນາະ. ແດດຮ້ອນຢູ່ ແຕ່ວ່າຕົ້ນໄມ້ໃບຫຍ້າກໍຂຽວງາມເນາະ. ຊ່ວງນີ້ກະເປັນຊ່ວງລະດູໃບໄມ້ຫຼົ່ນເນາະ ໃບໄມ້ບາງຊະນິດຫຼົ່ນ ບາງຊະນິດກະປົງແລ້ວ. ໂອ້ ອັນນີ້ມັນໝາກຫຍັງເນາະ? ຍ່າງໄປນ້ອງເອີຍ ກາງປ່າດຳໜ້ອຍໜຶ່ງເນາະ ມັນແດດຕ້ອງແຮງແລ້ວນະ ມັນກໍເລີຍແບບເຮັດໃຫ້ເຮົາດຳ ແລ້ວກໍບວກອັນດຳເກົ່າອີກ ດຳເກົ່າອີກ ບວກດຳໃໝ່ເນາະ. ນີ້ນະພີ່ນ້ອງ ເຂົ້າມາປ່າເລື້ອຍໆເນາະ ແຕ່ວ່າດອກໄມ້ປ່ານີ້ເຮົາເຫັນຫຼາຍຊະນິດຢູ່ ແຕ່ວ່າສ່ວນຫຼາຍມັນເປັນດອກໄມ້ປ່າທີ່ບໍ່ດີກິນເນາະ. ແຕ່ວ່າເຮົາມາຕາມລ່າດອກໄມ້ປ່າທີ່ມັນເປັນກິນເນາະ ແຕ່ວ່າອັນດອກສີເຫຼືອງໆ ດອກສີສົ້ມຫັ້ນນະ ມັນກາຍຍາມແລ້ວ. ນຸ່ນຍ່າງຜ່ານຢູ່ລຸ່ມຫັ້ນ ຊ່ວງກ່ອນໆເຫັນຫຼາຍໆ ແຕ່ວ່າມາມື້ນີ້ເຫັນແຫ້ງໝົດແລ້ວພີ່ນ້ອງ. ແຕ່ວ່າເຮົາກໍຊິມາເລາະຊອກໃຫ້ຈວບເນາະ ດອກໄມ້ປ່າທີ່ເປັນກິນ ທີ່ແບບວ່າຍັງຫຼົງເຫຼືອຢູ່ໃນປ່າເນາະ ເພາະວ່າປົກກະຕິກະເຮົາມາປ່າກໍຕ້ອງມີຢູ່ແລ້ວ ເພາະວ່າຍາມນີ້ກະເປັນຊ່ວງທີ່ອັນຊ່ວງດອກໄມ້ປ່າແດ່ ແລ້ວກໍຊ່ວງອັນດອກໄມ້ ອັນດອກໄມ້ບໍ່ແມ່ນ ແບບວ່າໃບໄມ້ຫຼົ່ນເນາະ ໃບໄມ້ຫຼົ່ນແລ້ວມັນປົງໃໝ່ຊີ້ ໃບໄມ້ບາງຊະນິດມັນເປັນກິນເນາະພີ່ນ້ອງ ກໍຄືຕົ້ນໄມ້ບາງຊະນິດຫັ້ນມັນດີກິນຫັ້ນນະ ໄປພໍດີຍອດອ່ອນໆກໍເກັບຫໍ່ເອົາມາກິນຢູ່ເຮືອນເນາະພີ່ນ້ອງ. ແຕ່ວ່າມື້ນີ້ກະເລາະຕາມລ່າດອກໄມ້ປ່າ ນີ້ຢູ່ກາງປ່າເລິກຈັ່ງຊີ້ແຫຼະພີ່ນ້ອງເດ້ເນາະ. ເລາະ ໂອ້ຍ ມາເຫັນນ້ຳຫ້ວຍບັດນີ້ ເລາະເຢັນດີຂະໜາດເລີຍ. ຢູ່ປ່ານີ້ບໍ່ຕ້ອງຫ່ວງອີ່ຫຍັງເລີຍນີ້ພີ່ນ້ອງ ເບິ່ງເດ້ ຕາມນັ້ນຊອກແຊກຈັ່ງຊີ້ເນາະ. ບາງຄົນກໍວ່າ ໂອ້ຍ ນຸ່ນມາປ່າຍັງຄືເປັນຕາຢ້ານ ມັນຊິວ່າຈັ່ງໃດ ມັນຊິນເຄີຍພີ່ນ້ອງເນາະ ມາຕະຫຼອດເດ້. ໂອ້ຍ ມີປາຢູ່ເນາະ ຢູ່ນ້ຳ ເປັນປາພັນ ມາເປັນແກ່ງເດ້. ນ້ຳກໍໃສຢູ່ເນາະ ແຕ່ວ່ານ້ຳຍັງນ້ອຍໜ້ອຍໜຶ່ງ. ໂອ້ ຄັນເອົາມອງມານີ້ກວ້າງປາຢູ່ ເຫັນຢູ່. ວ້າ ມື້ໜ້າເອົາມອງມາແທ້ເນາະ. ເຮີ້ຍ ພີ່ນ້ອງ ຍ່າງເລາະເລື້ອຍໆ ມາແຖວນີ້ກໍຄືມີອັນດອກໄມ້ປ່ານີ້ມີຫຼາຍຢູ່ ແຕ່ວ່າມັນເປັນດອກໄມ້ປ່າຊະນິດທີ່ແບບວ່າມັນບໍ່ດີກິນເນາະ ແຕ່ວ່າເຮົາຊົມເບິ່ງໄດ້ນະ. ງາມໆ ທຳມະຊາດແຖວນີ້ເດ້. ຍ່າງບໍ່ຍອມຢຽບນ້ຳເນາະ ຢ້ານແຜອັກເສບ. ຫຼາຍຄົນບອກນຸ່ນບໍ່ຕ້ອງໃຫ້ຢຽບນ້ຳ ຢ້ານແຜອັກເສບ. ມີປາຫຼາຍໆ ຢາກມາສະນ້ຳເນາະ ເອົາປາພັນໄປກິນ. ຍ່າງມາຍ່າງມາກໍມາພັກບ່ອນນີ້ ຮົ່ມເຢັນດີຂະໜາດເລີຍຢູ່ປ່ານະ. ໄດ້ຍິນແຕ່ສຽງແມງໄມ້ໄຫ້ແງ່ໆໆໆ. ນີ້ນຸ່ນມັກຢູ່ແບບນີ້ແຫຼະນ້ອງ ຄືຍາມນີ້ກະເປັນຊ່ວງທີ່ແບບວ່າມາປ່າແລ້ວມັນໃຫ້ຄວາມສົດຊື່ນພີ່ນ້ອງ. ຢູ່ບ້ານກໍຄືມີຝຸ່ນມີມົນລະພິດຫຼາຍເນາະ ຢູ່ບ້ານລະແບບເປັນຫວັດເປັນໄອໄດ້. ຊ່ວງນີ້ກໍບາງຄົນກໍຖອກທ້ອງເນາະ ເພາະວ່າອາກາດປ່ຽນແປງ ມັນກໍຄ່ອນຂ້າງຮ້ອນ ແລ້ວກໍມີລົມແຮງຫັ້ນນະ ແລ້ວກໍອາກາດຫາຍໃຈບໍ່ຄ່ອຍສະດວກຫັ້ນນະພີ່ນ້ອງ. ມາຢູ່ປ່າຈັ່ງຊີ້ແຫຼະ ສິ່ງທີ່ມັກທີ່ສຸດເນາະ. ມາສະນ້ຳຢູ່ປ່າ ຫາປາຫາຫຍັງເນາະ. ໄວ້ແຜດີໆນີ້ຊິພາພີ່ນ້ອງໄປຫາປາແທ້ ແຕ່ວ່າຊ່ວງນີ້ກໍຄືຍັງລຸຍບໍ່ໄດ້ເທື່ອ ຍັງມີບາດແຜຍັງເຈັບຢູ່ຫັ້ນນະ. ດຽວຊິພາພີ່ນ້ອງຍ່າງຂຶ້ນເມືອເລາະດອກໄມ້ປ່າແຖວເທິງກ່ອນ ເພາະວ່າກໍຄືເວົ້ານັ້ນແຫຼະ ເຮົາຊອກແຖວລຸ່ມມັນບໍ່ມີເນາະ ຊອກຫຼາຍບ່ອນແລ້ວມັນບໍ່ມີ ກໍມັນໜ້າຈະກາຍຍາມ ເພາະວ່າປີກາຍນີ້ຈື່ໄດ້ວ່າປະມານເດືອນ 2 ວັນທີ 20 ປາຍນີ້ແຫຼະ ເຮົາໄປເລາະເກັບດອກໄມ້ປ່າ ມັນມີຫຼາຍຊະນິດ ແຕ່ວ່າອັນນີ້ເດືອນ 3 ຊິເຂົ້າເດືອນ 4 ແລ້ວ ອີກບໍ່ຈັກກີ່ມື້ເນາະ ອີກປະມານຈັກມື້ວະ ອີກປະມານ 3 ມື້ 4 ມື້ເນາະ ຈະຮອດເດືອນ 4 ແລ້ວ ຈະເຂົ້າສົງການແລ້ວ ບັດນີ້ກໍມີແຕ່ຮ້ອນກັບຮ້ອນນັ້ນແຫຼະພີ່ນ້ອງເນາະ. ດຽວຊິພາພີ່ນ້ອງເດີນທາງຕໍ່ກັນເລີຍ ໄປ. ນີ້ເນາະພີ່ນ້ອງ ກໍຄືເຮົາເລາະມາເລື້ອຍໆ ກໍບໍ່ເຫັນດອກໄມ້ເນາະພີ່ນ້ອງ. ນີ້ນຸ່ນຕັດມາໜ້ອຍໜຶ່ງເນາະ ກໍຈະເປັນປະມານນີ້ເນາະ. ຊ່ວງກ່ອນໆ ພີ່ນ້ອງເຫັນບໍ່ ສັງເກດເຫັນບໍ່ ເວລາທີ່ນຸ່ນພາພີ່ນ້ອງມາເລາະປ່າ ແລ້ວມັນຈະເຫັນຢູ່ປ່ານີ້ຂາວຈວກເລີຍ ກໍຄືເປັນດອກໄມ້ອັນນີ້ແຫຼະພີ່ນ້ອງ. ແຕ່ວ່ານຸ່ນບໍ່ຮູ້ພາສາລາວເຂົາເຈົ້າເອີ້ນແນວໃດ. ອັນນີ້ພາສາກະມຸເອີ້ນ ຣາງເນາະ ຣາງເດີບຣິ ອັນນີ້ແຫຼະ ດອກໄມ້ປ່າເນາະ. ແຕ່ວ່າດອກໄມ້ຊະນິດນີ້ມັນດີກິນພີ່ນ້ອງ ມັນດີກິນນະ ແຕ່ບໍ່ຮູ້ວ່າຝັ່ງໄທມັນກິນບໍ່ເນາະ. ອັນນີ້ເຮົາຈະເອົາມາສຸບກິນຈັ່ງຊີ້ນະ ແຊບໆເນາະ. ແຕ່ວ່າມັນກາຍລະດູແລ້ວ ຊ່ວງກ່ອນນີ້ນຸ່ນມາກະຄືມັນກະເຕັມປ່າຄືນຸ່ນວ່າຫັ້ນແຫຼະ ແຕ່ວ່າຊ່ວງນັ້ນຫັ້ນພໍດີກ້ອງຂອງເຮົາເພ ແລ້ວກະເຮົາກະໄປແດ່ບໍ່ໄປແດ່ຫັ້ນນະ ມັນຫຍຸ້ງຍາກເນາະ ມັນລຳບາກໃນການເດີນປ່າຂອງເຮົານະ ເຮົາໃຊ້ໂທລະສັບເນາະ. ແລ້ວບັດນີ້ກະໂທລະສັບກໍແບບວ່າມັນບໍ່ມີກັນສັ່ນກັນຫຍັງຫັ້ນນະ ແລ້ວມັນກະລຳບາກພີ່ນ້ອງ ກໍເລີຍບໍ່ໄດ້ໄປປ່າໄປຫຍັງເນາະ. ແຕ່ວ່າຊ່ວງນີ້ກໍຕັດສິນໃຈວ່າຈະລຸຍປ່າເໝືອນເດີມ. ຫອມໆ ຄືແບບຄ້າຍໆດອກກຸຫຼາບພີ່ນ້ອງ ແຕ່ວ່າເຮົາສຸບກິນນີ້ແຊບໆເນາະ. ປີກາຍປີກ່ອນນີ້ພາພີ່ນ້ອງສຸບກິນຢູ່ ແຕ່ວ່າປີນີ້ມາບໍ່ທັນແລ້ວພີ່ນ້ອງ ກາຍລະດູການເດ້. ປົກກະຕິມັນ ຄັນວ່າເຮົາຕັດຊ່ຳນີ້ນີ້ ເກັບບໍ່ໝົດແລ້ວ ມັນເປັນຊຸມໃຫຍ່ໆເລີຍແຫຼະເນາະ. ມັນຈະເປັນດອກແບບ ໂອ້ຍ ອັນໃດກໍມີເດ້ ເຮືອນເກົ່າກໍຍັງເຫັນເນາະ ມັນຕົກໝົດແລ້ວ. ດຽວນີ້ມັນກາຍລະດູພີ່ນ້ອງ ດອກໄມ້ປ່າທີ່ເຮົາຈະສຸບກໍບໍ່ໄດ້ເນາະພີ່ນ້ອງ. ກໍຄືເປັນຊ່ວງລະດູການທີ່ແບບວ່າ ຫາຢູ່ຫາກິນຄ່ອນຂ້າງລຳບາກ ມີແຕ່ວ່າເຮົາຕ້ອງເຮັດກະເສດ ຫຼືວ່າປູກຜັກປູກໝີ່ຢູ່ບ້ານຫັ້ນນະ. ປູກຜັກປູກໝີ່ຕ້ອງໝັ່ນຫົດ ຄັນບໍ່ໝັ່ນຫົດລະດູນີ້ນີ້ບໍ່ໄດ້ກິນເນາະພີ່ນ້ອງ. ຜັກໝີ່ສີໄຄຢູ່ຕະຫຼາດກໍຄືແພງທີ່ສຸດຊ່ວງນີ້ເນາະ. ດຽວນີ້ນະ ຜັກກາດນະ ຢຽບໄປໂລ 35 ແລ້ວພີ່ນ້ອງ ໂລ 35,000 ກີບເນາະ. ມື້ໜຶ່ງກໍຊິຕົກເປັນໂລປະມານ 100 ບາດພຸ້ນແຫຼະເນາະ. ແພງ ຢູ່ບ້ານເຮົານະແພງ ອາຫານ ແນວຢູ່ແນວກິນ ອາຫານປ່ານີ້ບໍ່ຄ່ອຍແພງ ແຕ່ວ່າແນວຢູ່ແນວກິນອັນທີ່ແບບວ່າເຮົາຊື້ຢູ່ຕະຫຼາດໄດ້ຫັ້ນນະ ເຂົາເຈົ້າຂາຍແພງຢູ່ພີ້ນະ. ແລ້ວກໍຄືອັນບາງຄົນກໍຖາມວ່າ ມີກຸ້ງມີຫຍັງໄດ້ກິນນີ້ ຍາກ ອັນນັ້ນມັນຊິໄດ້ກິນເປັນໂລ ໂລ 250,000 300,000 ຊີ້ເນາະ ມັນແພງ ເຮົາບໍ່ສາມາດກິນໄດ້. ອັນນັ້ນມີແຕ່ວ່າມາຫາຢູ່ຫາກິນຕາມປ່າເນາະ. ມື້ນີ້ກໍຄືມາຫາຢູ່ຫາກິນນີ້ບໍ່ໝານເນາະພີ່ນ້ອງ ໄປເລາະຢ້ຽມຢູ່ໃສກະດອກໄມ້ປ່ານີ້ຫຼົ່ນໝົດແລ້ວພີ່ນ້ອງເນາະ. ມື້ນີ້ຄືຈະບໍ່ໄດ້ກິນອາຫານປ່າ ເສຍດາຍເປ້ໝໍ້ເປ້ຫຍັງມາເດ້ພີ່ນ້ອງ. ຄິດວ່າຊິມາແຕ່ງກິນຢູ່ປ່າເນາະ ສູ່ພີ່ນ້ອງກິນມື້ນີ້ ແຕ່ວ່າ ໂອ້ຍ ບໍ່ໄດ້ແຕ່ງກິນກະຢ່າເນາະ. ມື້ນີ້ດຽວຊິພາພີ່ນ້ອງເນາະ ໄປເບິ່ງລຽບເບິ່ງງົວຂອງເຮົານຳເນາະ ເພາະວ່າເຮົາມາທາງນີ້ກໍແມ່ນທາງງົວຢູ່ຢູ່ແລ້ວເນາະ ທາງນາເຮົາຫັ້ນນະ. ເຮົາຊິໄປລຽບເບິ່ງງົວ ແລ້ວກໍລວດຕັດຫຍ້າຕັດຫຍັງໃຫ້ງົວໜ້ອຍໜຶ່ງເນາະ ເພາະວ່າກໍໄຫນໆກໍມາທາງນາແລ້ວ ກໍມາເບິ່ງກ່ອນເນາະ ມາເບິ່ງ ຢ້ານໄປນີ້ໄປນັ້ນເນາະ ໄປເຂົ້າສວນເຂົາເຈົ້າ ໂອ້ຍ ເວົ້າກັນນີ້ຍາກສຸດເນາະພີ່ນ້ອງ. ເຈີຄົນສະບາຍນີ້ ເຮົາເວົ້າກັບມັນກະບໍ່ໄດ້ຍາກຂະໜາດນີ້ດອກ. ຄັນວ່າຄົນແບບຫຍຸ້ງຍາກນີ້ ໂອ້ຍ ຕົ້ນຢາງເຂົາເຈົ້າກໍແພງເດ້ເນາະ ປູກເປັນ 2-3 ປີ ເຂົາເຈົ້າກໍຢາກໄດ້ລາຄາທີ່ແບບວ່າສູງກວ່າທີ່ເຂົາເຈົ້າປູກ ໂອ້ເນາະ. ແຕ່ວ່າ ໂອ້ຍ ຈັ່ງໃດກໍໄດ້ຂໍນຳເຂົາເຈົ້າຫັ້ນນະ ຂໍ ພໍ່ແມ່ກໍຂໍເນາະ ເພາະວ່າກໍເປັນຄົນຮູ້ຈັກກັນ ແລ້ວກໍໄດ້ຂໍນຳເຂົາເຈົ້າ. ແຕ່ວ່າເຈົ້າຂອງຢາງນັ້ນກໍບໍ່ຢາກຫຼຸດໂອ້ເນາະ ເພາະວ່າກໍປູກຫຼາຍປີຄືເວົ້າຫັ້ນແຫຼະ. ແລ້ວກໍບັດນີ້ກໍຈັກງົວເຂົາງົວເພິ່ນກໍບໍ່ຮູ້ເລີຍ ເພາະວ່າມັນກໍຫຼາຍເຈົ້າເນາະ ແຖວນີ້ເຂົາເຈົ້າກໍລ້ຽງງົວຫຼາຍເຈົ້າ ແບບວ່າລ້ຽງຫຼາຍເຈົ້າ ແຕ່ວ່າເຂົາເຈົ້າມາເອີ້ນມື້ນັ້ນກໍບອກໃຫ້ເຮົາໄປ ຄອບຄົວເຮົາແດ່ ຄອບຄົວຄົນອື່ນແດ່ມາເນາະພີ່ນ້ອງ. ດຽວຕອນນີ້ຄືຊິພາພີ່ນ້ອງໄປເບິ່ງງົວຂອງເຮົາກ່ອນ ໄປນັບວ່າງົວກໍຄົບບໍ່ ແລ້ວກໍລວດໄປຕັດຫຍ້າຕັດຫຍັງໃຫ້ງົວເນາະ ຢູ່ນາເນາະພີ່ນ້ອງ ໄປກັນເລີຍ. ນີ້ນັ່ງດົນໂພດລະ ຕັດດອກໄມ້ກໍບໍ່ມີ ຫອມແທ້ ຫອມວ່າ ຖິ້ມໄດ້. ນີ້ເນາະພີ່ນ້ອງ ຫຼັງຈາກທີ່ເຮົາໄປເລາະອາຫານປ່າຂອງເຮົາບໍ່ໄດ້ເນາະ ກໍຄືເຮົາວ່າເຮົາຈະໄປຊອກດອກໄມ້ປ່າຊິມາເຮັດຢູ່ເຮັດກິນຕອນສວຍເລີຍ ໄປສົດໆ ແລ້ວກໍກັບມາ ມາແຕ່ງຢູ່ຄົວກິນຢູ່ແຄມນ້ຳຫ້ວຍ. ແຕ່ວ່າໄປຊອກຢູ່ໃສກໍຄືມັນຫຼົ່ນໝົດແລ້ວ ມັນກາຍລະດູແລ້ວ. ຕອນນີ້ຄືຫິວເຂົ້າກໍມາເອົາໝາກງາເນາະ ໝາກງາທີ່ແບບວ່າໃສ່ເກືອ ແປ້ງນົວ ໝາກເຜັດເນາະ ນີ້ ງາຂາວ ເຮົາກໍຈະມາກິນກັບເຂົ້າເນາະ. ຕອນນີ້ຄືເຮົາມາຮອດຢູ່ຖຽງນາຂອງເຮົາເປັນທີ່ຮຽບຮ້ອຍເນາະພີ່ນ້ອງ ກໍຄືເລາະຢູ່ໃສກໍບໍ່ມີແລ້ວ. ໂອ້ ໄຫນໆກໍມາທາງນີ້ແລ້ວ ກໍເຂົ້າມາເບິ່ງງົວເບິ່ງຫຍັງກ່ອນເນາະ ແລ້ວກໍລົດກິນເຂົ້າ. ມາເດີ ກິນເຂົ້າສວຍນຳກັນ. ຈ້ຳແບບຊີ້ແຫຼະ ຈ້ຳໝາກງາ. ຢູ່ບ້ານຄືງາດຳ ງາດຳເຂົາເຈົ້າຈະຕຳຢູ່ເຂົ້າ ເຮັດໜຽວໆ ຄືເຂົ້າປຸຫັ້ນນະ ກິນ. ແຕ່ງາຂາວນີ້ເປັນຕຳຊິ ຊຸບຜັກຊຸບຫຍັງເນາະ ກໍຕຳຈ້ຳກິນຈັ່ງຊີ້ແຫຼະ. ນີ້ນະພີ່ນ້ອງ ຫຼັງຈາກທີ່ກິນເຂົ້າແລ້ວ ແລ້ວກໍເຮົາກໍພັກຜ່ອນໜ້ອຍໜຶ່ງເນາະ. ຕອນນີ້ຄືຊິມາຕັດອັນກົກດອກແຄມເນາະ ໂຕມັນອ່ອນໆຫັ້ນແຫຼະ ຊິໄປໂຍນໃຫ້ງົວເນາະ ເພາະວ່າງົວເຮົາບໍ່ມີຫຍັງກິນເລີຍ ຄືເປັນຜູ້ຫົວໂລ້ນ ບໍ່ມີຫຍັງກິນ ເພາະວ່າມັນແຫ້ງແລ້ງຊ່ວງນີ້ຫັ້ນນະ. ເດ້ ຍ່າງຕາມນີ້ຫຍ້າກໍຄວາມກຣອບດີເນາະ ແກຣກແກຣກແກຣກ. ໂອ້ໂຫ ແຖວນີ້ກໍຄືງົວຄວາຍມາກວັດໝົດແລ້ວເດ້. ໂອ້ ງົວມາກັດໝົດເນາະແຖວນີ້. ອັນນີ້ຊຸມຫຼາຍທີ່ສຸດແລ້ວ. ນີ້ ອັນນີ້ແຫຼະ ຕົ້ນທີ່ແບບວ່າເຮັດມັນຍຸກວາດເນາະ ຫຼືວ່າໄມ້ກວາດນັ້ນເອງ. ມັນແກ່ແລ້ວຫັ້ນນະ ຊ່ວງນີ້ເຂົາເຈົ້າບໍ່ຊື້ລະ. ກ່ອນຊິລ້ຽງງົວແລ້ວ ແຕ່ລະມື້ ພີ່ນ້ອງເອີຍ ໄດ້ມາຕັດອັນຫຍ້າໃຫ້ມັນຕະຫຼອດເນາະ ເພາະວ່າຄັນບໍ່ຕັດແລ້ວມັນອອກ ເອົາໄປໂລະ ໂລະໆເລງໆເນາະ ເຮົາຕ້ອງໄດ້ມາເບິ່ງ. ນີ້ເນາະ ເຮົາກໍຊິເອົາເມືອໃຫ້ງົວ. ໂອ້ ຊິເອົາແນວແບກເອົາ ເພາະວ່າບໍ່ມີເປົາ ເພິ່ນວ່າ ປົກກະຕິເອົາເປົາມາ. ໂອ້ ໂອ້ ຢ້ານມັນປາດຫູເດ້ນີ້ນະ ໃບອັນນີ້ມັນຄົມດີໄດ໋ ໃບອັນນີ້ນະ. ກົກໜາມ ເກາະຂາບົນບາດອີກ. ນີ້ງົວເບິ່ງເຮົາແລ້ວພຸ້ນ. ມາກັນແລ້ວ ມາກັນແລ້ວ. ແລ່ນເທື່ອແລ່ນວ່າ. ນີ້ນະພີ່ນ້ອງ ສຽງງົວແຕ່ລະມື້ເນາະ. ວ້າ ພຸ້ນຢູ່ເທິງພູມັນກໍແລ່ນລົງມາ. ເກືອ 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 ເກືອ. ນີ້ ທາງລຸ່ມຫັ້ນບໍ່ມາເນາະ ອັນເລາະຊອກກິນມັນຕົ້ນຫັ້ນນະ. ນີ້ ໂຕນີ້ໂຕນ້ອຍ ເກືອ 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 ມັນບໍ່ມາເນາະ ອັນນີ້ ບາງໂຕກໍເລາະຊອກກິນມັນຕົ້ນ. ນີ້ນະ ເບິ່ງນັບງົວຄົບຢູ່ຫວານີ້. ໂອ້ຍ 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 ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ໂອ້ຍ ມັນຄືຢູ່ຕິດກັນແທ້. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14. ນີ້ ໂຕນີ້ກໍມາກັດກິນຢູ່ນີ້ເນາະ ກໍຄືພີ່ນ້ອງ ນຸ່ນກະ ຊ່ວງນີ້ກໍຄືເຮົາກໍໝັ່ນມາເບິ່ງງົວຕະຫຼອດ ເພາະວ່າອັນ ວ່າຊິຂໍອີ່ພໍ່ຫັ້ນນະ ຂໍງົວນຳອີ່ພໍ່ຈັກສອງໂຕເນາະ ຊິຂາຍ ແລ້ວກໍຊິໄປຊື້ກ້ອງເນາະ ເພາະວ່າກະຄືເຮົາມາຖ່າຍວິດີໂອຖ່າຍຫຍັງ ມັນກໍຄ່ອນຂ້າງແບບວ່າຫຍຸ້ງຍາກເນາະ ເອົາໂທລະສັບຖ່າຍນະ ມັນບໍ່ກັນສັ່ນ ແລ້ວກໍອີກຢ່າງກະເຮົາກໍໄປປ່າ ອຸ້ຍ ເຮົາໄປປ່າໄປຫຍັງແດ່ຫັ້ນນະ ມັນກະຄ່ອນຂ້າງແບບຍາກລຳບາກເນາະ ໃຊ້ໂທລະສັບແລ້ວມັນເກັບອັນໄຟໄດ້ໜ້ອຍຫັ້ນນະ ແລ້ວກໍມັກດັບແດ່ ມັນຫຍຸ້ງຍາກໃຫ້ເຮົາ ກໍເລີຍແບບວ່າຊິຂໍງົວວ່າ ຂໍໂຕໃຫຍ່ໜ້ອຍໜຶ່ງເນາະ ໂຕນ້ອຍກໍຂາຍມັນກໍບໍ່ໄດ້ ມັນກໍບໍ່ໄດ້ເນາະ ກ້ອງມັນແພງແດ່ຫັ້ນນະ ກໍບໍ່ຮູ້ວ່າເພິ່ນຊິໃຫ້ບໍ່ໃຫ້ ເພາະວ່າກໍຫຼາຍມື້ແລ້ວທີ່ນຸ່ນຄິດແບບຊັ້ນນະ ກໍບໍ່ກ້າເວົ້າ ແຕ່ວ່າມື້ນີ້ໜ້າຈະຕັດສິນໃຈໄປເວົ້ານຳເພິ່ນເບິ່ງຕອນແລງ ຊິເປັນແນວໃດເນາະ ບາງເທື່ອຄັນວ່າເພິ່ນໃຫ້ກໍດີ ຄັນວ່າເພິ່ນບໍ່ໃຫ້ກໍຄືໜ້າຈະຍັງບໍ່ຊື້ ແລ້ວກໍຈະມີມື້ລົງວິດີໂອ ແລ້ວກໍມີມື້ບໍ່ລົງ ເພາະວ່າກໍໄປມັນຍາກລຳບາກເນາະພີ່ນ້ອງ. ກະມື້ນີ້ກໍໄດ້ພາພີ່ນ້ອງເນາະມາເລາະຢູ່ປ່າ ແລ້ວກໍລົດມາເບິ່ງງົວພ້ອມເນາະພີ່ນ້ອງ. ກໍຖືວ່າຄລິບວິດີໂອນີ້ເນາະ ນຸ່ນກໍຊິໄດ້ປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນ ແລະ ຄອບຄົວນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກ່ອນເດີ ບາຍບາຍ.